ສຸດຍອດເສັ້ນທາງ. ບ້ານນາໝາກ ເມືອງໂບນໃຕ້ ແຂວງຜົ້ງສາລີ ໄປອຸດົມໄຊ. ໂຕນີ້ຄ້າຍທະຫານ. ທະຫານເອີຍເນາະ. ເອົາໄວ້ເນາະ ເນາະ. ໃຊ້ນີ້ລົດໄປເຊົ່າອ່ະ. ອັນມັນເປີດໄດ້ຂອງແນ່ ປີນລົງດູ. ອ້າຍມີສາລະຄະດີເດີນີ້. ຝົນກະຕົກບໍ່ເຊົາເລີຍ. ໂອ້ຍ ແນວນີ້ກະ ສະບາຍໂອ້ ບ່ອນນີ້ມາແຕ່ ບໍ່ ດຽວເລິກ ເລິກກວ່າມັນແລ້ວ ມັນມີອັນກາແລ້ວນີ້. ມີນ້ຳຈັນກາ ມີນ້ຳຈັນນີ້. ໂອ້ຍ ລົງ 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 ລົງຈັກລົງອ່ະ ເລິກ ຕິນໂພງນີ້. ຖອຍ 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 ເອົາມາອັນເດີ. ເອົາໄປຕັ້ງສາຍນີ້ເນາະ. ຖອຍ ຖອຍຂຶ້ນ ຖອຍຂຶ້ນ ຖອຍຂຶ້ນໂລ. ໄປຕັ້ງນີ້ ໄປ. ຈ້າງກາ ຈ້າງກາແທ້ນີ້ ກິນນ້ຳແທ້ນີ້. ນັ້ນເບິ່ງ ເບິ່ງເລີຍນີ້ ມັນລົມຊິດກາງເລີຍເອີ. ບໍ່ລອງຕົວເກັບຫີນໃສ່ໝົດເລີຍອັນນີ້. ອັນນີ້ ມັນນັ້ນ ມາ ມັນເກັບຫີນໃສ່ໝົດເລີຍ. ໄປກໍກິນຫີນເລີຍ. ຜູ້ໃດຊິມີແຜນຂຶ້ນໄປຜົ້ງສາລີ ຊິມາທາງລັດນີ້ ລົດບໍ່ມີໂຟວິນ ບໍ່ຕ້ອງຂຶ້ນມາເດີ. ໂອ້ ອັນຕະລາຍຫຼາຍ. ເວັ້ນໄດ້ເວັ້ນ ໄປທາງປາກນ້ຳດີກວ່າ. ໄປທາງອຸດົມໄຊ ເຂົ້າໄປທາງປາກນ້ຳ ໄປທາງເມືອງຂວາຫັ້ນ. ຝົນຕົກຕະຫຼອດເລີຍ. ໂອ້ ສະພາບ ເຮີ້ຍ ເບິ່ງຄູ່ຫົນທາງ. ຈະລົງນາຍໄໝເດີ. ກົດ ກົດ ຢ່າໄປຕັດຕໍ່ດີ ເອົາລົງອັນຢູທູບເດີ. ຕາມຄອນເທັນເນາະ. ໂອ້ ໃຈສະບາຍມາກເດີ. ລະມີນ້ຳຈະມີໄປຕັກໆໆໆ. ແລ້ວລົງນາຍ ລົງນາຍໄໝ? ເມືອງບຸນໃຕ້ ແຂວງຜົ້ງສາລີເດີ ອັນນີ້ນະ. ຄັກໆໆ ຜະຈົນໄພ. ໄປສະບາຍ. ຂຶ້ນກວ່າລາກໍໄດ້ ຜູ້ໜຶ່ງ ມີໄວ້ບ້ານໜຶ່ງດູ. ທາງໃດອະ? ຂຶ້ນພຸ້ນເດ້ ກາຍສວນຢາງຂຶ້ນເມືອ ມີບ່ອນໜຶ່ງເດ້. ມີເຫລອ ມີເຫລອ? ມີໂອ ຈາດມີບໍ່ຫຼົງ. ໂອ້ ນ້ຳກໍຫຼາຍ ນ້ຳຖ້ວມນາເຂົາຊ້ຳ ມື້ວານນະ. ບັນຍາກາດຄັກສຸດເລີຍ ຟ້າປິ່ນໃຈ.